ມື້ນີ້ຂ້ອຍມາແປງໄດໂຕນີ້ເນາະ ຊື້ໄດໂຕໃໝ່ມາໃສ່ລະ. ອັນນີ້ຂ້ອຍກະເຮັດຊ່ວງຕອນສວຍລະ ຕອນນີ້ກະປະມານ 5 ໂມງລະ. ມື້ນີ້ກະຝົນຕົກ ອັນນີ້ກະເທ ໄດ້ເອົາລົງໄວ້ໃນຫັ້ນ ແລ້ວກະເທຕັນໄວ້ຊີ້ ແຕ່ບໍ່ຮູ້ວ່າມັນຊິລອດມືພວກຂີ້ລັກຄືເກົ່າບໍ່ເນາະ ເພາະວ່າມັນເຄີຍມາເອົາເທື່ອໜຶ່ງລະ. ມີແຕ່ຖ້າເບິ່ງອາທິດຊິມານີ້ ພໍ່ຂ້ອຍຊິມາເທອ້ອມອັນນີ້ນີ້ອີກຕື່ມຊັ້ນໜຶ່ງ ເພາະວ່າກັນເຜື່ອເຂົາຊິທຸບເອົາ. ຕອນທຳອິດນັ້ນມີແຕ່ເອົານັ້ນປົກ ເອົາເຫຼັກຈັບ ແລ້ວກະສັງກະສີເຕັງລະລາຍ ບັດດຽວນີ້ເອົາໃສ່ໃນ ແລ້ວກະເທອັນນີ້ທັບ. ຂ້ອຍກະຄິດງໍຕອນລຳບາກມັນມີບັນຫາລະ ເຮັດກັນໂຈນຢູ່ ແຕ່ວ່າເຜື່ອມັນມີບັນຫາມັນຈະແກະຍາກ ໄດ້ທຸບໄດ້ນັ້ນອີກ. ແຕ່ຄັນບໍ່ເທທັບໄວ້ກະຢ້ານມັນຊິເສຍ. ມື້ນີ້ກະໄດ້ຊື້ມາໃສ່ອີກ ຊື້ໂຕໃໝ່ມາໃສ່ ກະໝົດງົບໄປ 1,600,000 ຊື້ໄດ ແລ້ວກະຊື້ທໍ່. ອັນນີ້ຂ້ອຍກະໄດ້ຝັງທໍ່ລົງມາລຸ່ມພຸ້ນ. ມື້ນີ້ຕອນແລງກະວັນອາທິດ ຂ້ອຍຊິໄດ້ນອນເຝົ້າຢູ່ນີ້ ເພາະວ່າປູນນີ້ຍັງບໍ່ທັນແຂງຄັກ ຢ້ານເຂົາຊິມາທຸບເອົາ. ມື້ອື່ນກະໜ້າຈະແຂງຮຽບຮ້ອຍແລ້ວເນາະ. ອັນນີ້ກະຝົນຕົກຊ່ວງ 4 ໂມງ. ຕອນຝົນບໍ່ທັນຕົກນີ້ ກົກຫົວສີໄຄ ຫຼື ຕົ້ນໄມ້ແຖວນີ້ກະໃບຫ່ຽວໆ ຊິຕາຍໝົດລະ ເພາະມັນໄດ້ນ້ຳໄດ້ອັນນັ້ນ ມັນກະເລີ່ມຂຽວຂຶ້ນມາໃໝ່. ຫວັງວ່າຊິປອດໄພໄດ້ຫຼາຍເດືອນເປັນປີຢູ່ເນາະ ເພາະວ່າຂ້ອຍບໍ່ໄດ້ນອນຢູ່ນີ້ປະຈຳນະ ມານອນແຕ່ວັນເສົາວັນອາທິດ ວັນອາທິດກະໄດ້ກັບລະ. ມື້ນີ້ຂ້ອຍຊິມາ ຫຼັງຈາກມີພວກໂຈນມາລັກເຄື່ອງ ແລ້ວກະຂ້ອຍກະໄດ້ສົ່ງແມ່ແບບອັດດິນບລັອກໃຫ້ເຂົາເຈົ້າຄືນລະ ໂຕທີ່ຢືມເຂົາເຈົ້າມາ ຖາມຊື້ເຂົາເຈົ້າກະບໍ່ຂາຍ ໂຕທີ່ຢືມໄປຫັ້ນເອົາໄປສົ່ງເຂົາລະ ຢ້ານມັນເສຍ. ຂ້ອຍກະວ່າຊິຊື້ໂຕໃໝ່ມາເພີ່ມຢູ່ ແຕ່ຂ້ອຍຊິເຮັດເອົາເອງກ່ອນ. ໂຕນີ້ຂ້ອຍຊິເຮັດແບບບັດດຽວສີ່ກ້ອນເລີຍ ມັນໜ້າຈະໄວກວ່ານະ. ຄັນເຮັດເທື່ອລະກ້ອນມັນຊິ ຂ້ອຍຮູ້ສຶກວ່າມັນຍັງຢາກຊ້າ. ຂ້ອຍຊິໃຊ້ໄມ້ລອງເຮັດສີ່ກ້ອນບັດດຽວ. ອັນນີ້ຂ້ອຍກະໄດ້ຊື້ເມີນຕັດເຫຼັກ ຕັດໄມ້ ໂຕໃໝ່ເນາະ ຫາກະຊື້ມາມື້ວານນີ້ ເອົາມາລອງໃຊ້ງານເບິ່ງ. ໂຕນີ້ນີ້ກະ ເຂົາເຈົ້າວ່າຊິປະກັນໃຫ້ປີໜຶ່ງ ບໍ່ຮູ້ວ່າມັນຊິທົນຫຼືບໍ່. ອັນນີ້ເປັນຂອງຫວຽດ ອັນນີ້ຊື້ຢູ່ນະຄອນຫຼວງນີ້ແຫຼະ ເຂົາເຈົ້າມາສົ່ງມື້ວານນີ້ 399,000 ກະໄລ່ເປັນ 400,000 ເລີຍ. ຂ້ອຍມາລອງໃຊ້ເບິ່ງມື້ນີ້ກະຄັກຢູ່. ອັນນີ້ນີ້ຂ້ອຍກະຊື້ມາ ສັ່ງຊື້ມາວ່າຊິເອົາມາຂັດໄມ້. ຕາມທີ່ຂ້ອຍໃຊ້ມານີ້ກະ ຂ້ອຍບໍ່ເຄີຍໃຊ້ເຄື່ອງພວກນີ້ຈັກເທື່ອເນາະ. ອັນນີ້ກະເປັນເທື່ອທຳອິດທີ່ຂ້ອຍໃຊ້. ຕາມທີ່ຂ້ອຍລອງໃຊ້ມາຂັດໆເບິ່ງນີ້ກະ ໃບອັນນີ້ມັນ ໂຕເຂົາໂຄສະນາຂາຍຢູ່ເຟສ ອັນນີ້ສາມອັນນີ້ 77,000 ຂ້ອຍຊື້ ຊື້ມາ ມາຂັດກະຄັກຢູ່ແຕ່ຕອນທຳອິດ ໃຊ້ໄປຈັກໜ້ອຍໜຶ່ງມັນກະເລີ່ມ ແຜ່ນອັນນີ້ມັນເລີ່ມຈະບໍ່ກິນໜ້າໄມ້ແບບຊີ້ນະ. ຕອນໃຊ້ໃໝ່ໆຫັ້ນມັນຈະຂັດໜ້າໄມ້ອອກໄດ້ດີຂະໜາດເນາະ ພວກຂີ້ເລື່ອຍມັນຈະອອກຄັກ. ຫຼັງຈາກໃຊ້ໄປສັກພັກໜຶ່ງກະ ມັນເລີ່ມຈະບໍ່ກັດເນື້ອໄມ້ລະ ບໍ່ຮູ້ວ່າເປັນນຳຂ້ອຍບໍ່ເຄີຍໃຊ້ ຫຼືໃຊ້ບໍ່ເປັນກະບໍ່ຮູ້ເນາະ ເພາະວ່າຂ້ອຍກະມືໃໝ່ນີ້. ຖ້າຜູ້ໃດເຄີຍຊື້ໄປໃຊ້ ມັນໃຊ້ດີ ຫຼືຂ້ອຍໃຊ້ບໍ່ຖືກກະລອງແນະນຳເບິ່ງເນາະ. ອັນນີ້ຂ້ອຍກະຫາໃຊ້ ສັງເກດເບິ່ງມັນຈະກິນເນື້ອໄມ້ຕັ້ງແຕ່ແຖບນີ້ ບັດສ່ວນນີ້ລະບໍ່ເຫັນຖືກເນື້ອໄມ້ຈັກໜ້ອຍ ລະຮູ້ສຶກແບບວ່າມັນຈະລຸຍຫ້ຽນໄປບໍ ລະມັນຈະບໍ່ຢາກກັດເນື້ອໄມ້ລະ. ອັນນີ້ນີ້ກະຄືກັນ ມັນຈະຖືກຢູ່ແຕ່ຊ່ວງນີ້ ບັດແຖບນີ້ລະບໍ່ຖືກ. ສອງອັນນີ້ກະເລີ່ມໃຊ້ບໍ່ໄດ້ລະ ມັນບໍ່ຢາກກັດເນື້ອໄມ້ລະ. ຂ້ອຍຊິຍັງເຫຼືອຢູ່ອີກອັນໜຶ່ງ ຂ້ອຍຊິລອງມາໃສ່ໂຕນີ້ ໃສ່ໂຕນີ້ຕອນທຳອິດມັນກໍໜ້າຈະກິນຄືກັນກັບພວກນີ້ແຫຼະ ແຕ່ໄປອີກສັກພັກໜຶ່ງມັນກໍເລີ່ມຈະຫ້ຽນລະ. ມັນເຫຼືອອັນດຽວ ຂ້ອຍກໍຊິໃສ່ໂຕນີ້ ຂັດໜ້າໄມ້ໃຫ້ມັນລຽບ ເພາະໄມ້ໂຕນີ້ມັນຊື້ມາຈາກຮ້ານກໍ່ສ້າງ ມັນບໍ່ຢາກຊື່ ມັນຈະໂກ່ງ ມັນຈະບ້ຽວນະ ເພາະບໍ່ແມ່ນໄມ້ເນື້ອແຂງນະ. ຂ້ອຍກໍຊິມາຂັດໃຫ້ມັນງາມເທົ່າທີ່ຂ້ອຍເຮັດໄດ້ຫັ້ນແຫຼະ ເພາະວ່າແບບໄມ້ນີ້ມັນຈະບໍ່ງາມເທົ່າເປັນເຫຼັກ ເພາະແຜ່ນເຫຼັກມັນຈະລຽບງາມກວ່າ. ແບບພວກນີ້ເຮັດໃສ່ແມ່ນແບບເຫຼັກ ຕອນຊຸດທຳອິດອີກຫັ້ນ ຂ້ອຍກໍໃສ່ໄມ້ເຮັດເນາະ ແຕ່ຂ້ອຍໃສ່ມືເຮັດລ້ວນໆ ບໍ່ມີກະດາດຊາຍ ບໍ່ມີຫຍັງມາຂັດເລີຍ. ເທື່ອນີ້ຂ້ອຍກໍເລີຍຊິເຮັດໃຫ້ມັນລຽບໆງາມໆ ລອງເບິ່ງ. ຄັນເຮັດໃສ່ແມ່ນແບບໃສ່ໄມ້ເຮັດ ຄັນມັນໄປບໍ່ລອດ ຫຼືວ່າມັນບໍ່ງາມ ໄມ້ມັນຈະບ້ຽວຈະໂກ່ງເນາະ. ຄັນແບບມັນບໍ່ງາມ ຂ້ອຍກໍຊິໄດ້ຊື້ເປັນແບບເຫຼັກມາໃສ່ແທນ ແຕ່ຂ້ອຍຊິເຮັດອັດເທື່ອລະສີ່ກ້ອນ ມັນໜ້າຈະໄວກວ່າ ແຕ່ເຮັດເປັນແບບຕັນເນາະ. ອັນນີ້ຈະເຮັດເປັນຕັນເລີຍ. ອັນນີ້ກໍມາລອງໃສ່ເບິ່ງ ເທື່ອໃນທຳອິດບໍ່ເຄີຍໃສ່ອັນນີ້ ເຄື່ອງມືພວກນີ້ຈັກເທື່ອ. ແຕ່ດົນໆໄປເປັນງານສ້າງ ງານນີ້ດີ ງານ DIY ນີ້ ທຸກຄົນກໍໜ້າຈະໃຊ້ໝົດທຸກຄົນແຫຼະເນາະ. ຂ້ອຍກໍຈຳເປັນຕ້ອງໄດ້ຮຽນໃຊ້ໄປ ເພາະວ່າຄັນໄດ້ເຮັດເຮືອນໄດ້ອັນນັ້ນ ມັນຕ້ອງໄດ້ຊື້ໃຊ້ຕັດນັ້ນຕັດນີ້ຫຼາຍຢ່າງ ກໍເລີຍຄ່ອຍຮຽນເຮັດໄປເທື່ອລະໜ້ອຍ. ແຕ່ອັນນີ້ຂ້ອຍຊື້ມາໃຊ້ແລ້ວຮູ້ສຶກວ່າມັນບໍ່ຢາກດີ ບໍ່ວ່າເປັນນຳຂ້ອຍໃຊ້ບໍ່ເປັນ ຫຼືຈັ່ງໃດ ໃຊ້ບໍ່ເປັນກໍໃຊ້ໄປຊິ ຈັບໄປແລ້ວກໍມາຂັດໆຄືກັນ ແຕ່ມັນຈະກິນເນື້ອໄມ້ແຕ່ຕອນທຳອິດ ໃຊ້ໄປອີກແປັບໜຶ່ງມັນກໍເລີ່ມຈະບໍ່ກິນລະ. ເທື່ອໜ້າຂ້ອຍຊິໄດ້ຊື້ເປັນແບບແຜ່ນຂັດໄມ້ ເປັນແບບກະດາດຊາຍເອົາ. ອັນນີ້ຄືຊິບໍ່ໂອເຄລະ. ອັນນີ້ສາມອັນກະ 77,000 ຊື້ໃນເຟສ ໂຄສະນາໃນເຟສ. ຄັນຜູ້ໃດຊື້ໄປໃຊ້ຄັກໃຊ້ດີກໍລອງແນະນຳບອກໄດ້ເນາະ ແຕ່ຂ້ອຍຊື້ໃຊ້ແລ້ວມັນບໍ່ຢາກຄັກ. ມື້ນີ້ກະຝົນຕົກ. ກະຊິມີປະມານນີ້ແຫຼະ. ຂ້ອຍກໍໄດ້ມາເຮັດຂັດໄມ້ ຕຽມຊິເຮັດອັນນັ້ນ ແຕ່ມື້ນີ້ຄືຊິບໍ່ທັນແລ້ວລະ. ຫຼັງຈາກໄດ້ເສຍໄປກໍໄດ້ສອງກັບອາທິດນີ້ ບໍ່ໄດ້ເຮັດດິນບລັອກ ບໍ່ໄດ້ເຮັດຫຍັງເລີຍ. ຄິດວ່າອາທິດໜ້າໜ້າຈະໄດ້ມາເຮັດແມ່ແບບອັດບລັອກອີກ. ຄັນແລ້ວກໍຊິໄດ້ເຮັດທົດລອງເບິ່ງ ຄັນບໍ່ແລ້ວກໍໄດ້ເຮັດຕໍ່. ກໍໃກ້ຊິເຂົ້າຍາມຝົນລະ ຊ່ວງນີ້ກໍຝົນຕົກຕະຫຼອດ. ແຕ່ຢູ່ນີ້ຫັ້ນຝົນບໍ່ຄ່ອຍຕົກຫຼາຍ ຄັນຝົນຕົກຫຼາຍພວກຫຍ້າພວກນີ້ມັນກໍຊິຂຽວງາມກວ່ານີ້. ຢູ່ເຂດອື່ນມັນຕົກຫຼາຍ ຢູ່ເຂດນີ້ມັນຕົກໜ້ອຍ. ດຽວຈັກໜ້ອຍກໍຊິຮອດຍາມພວກໜໍ່ໄມ້ໄລ່ ໜໍ່ອັນນັ້ນອອກແຖວນີ້ລະ. ເຮືອນຫຼັງນີ້ເຂົາເຈົ້າມັກເປີດຕູ້ແຮງຕະຫຼອດ. ກໍມີແຕ່ສ່ຳນີ້ເນາະ ບັນຍາກາດມື້ນີ້ ຫຼັງຈາກຝົນຕົກກໍສົດຊື່ນຢູ່ ອາກາດກໍເຢັນ. ມື້ນີ້ໄດ້ນອນຢູ່ນີ້ແຫຼະ ມື້ອື່ນຕອນເຊົ້າກໍໄດ້ອອກໄປແຕ່ເຊົ້າໆ.